ໂອເຄ ສະບາຍດີທຸກຄົນ. ຕອນນີ້ເຮົາມີພາລະກິດເອົາເອກະສານໄປເຊັນຢູ່ແຖວ ເອີ້ນຫຍັງ ບ້ານຊາຍທອງເໜືອ ໃຫ້ລູກຄ້າ. ພໍດີກຳລັງຊິອອກໄປແລ້ວຝົນລົງ. ໂອ້ ຕິດອຸປະສັກເລີຍຕອນນີ້. ບໍ່ໄດ້ລົງຄ່ອຍເດ້ຕອນນີ້ ລົງບັກແຮງ. ດີແທ້ນະ ກູບໍ່ໄດ້ໄປວຽກເລີຍ ຂີ່ລົດເອົາເສື້ອໝູ່ມາໃສ່. ນັ້ນຄືຊິໄດ້ແຂ່ງຝົນມາແທ້. ອໍ ຕອນນີ້ຝົນຄ່ອຍລົງແລ້ວ ແຕ່ວ່າກໍຍັງຕົກຄືເກົ່າ. ຮູ້ສຶກວ່າບໍ່ສະບາຍເທື່ອ ບໍ່ສະບາຍໂຕເລີຍ ຄັນປຽກຝົນຊີ້ລະ. ໂອ້ ຄັນນີ້ໂຄ້ງ ໂຄ້ງສຸດໂຫດເລີຍ ບໍ່ສົນໄຟແດງໄຟຂຽວກັນເລີຍນະ. ໂອ້ໂຫ ນ້ຳດີດໃສ່. ໂອ້ ໂອເຄ ໄດ້ ໄດ້ ມາເຊເບາະ ເບາະໃຫຍ່ຢູ່ ມັນໃຫຍ່ຢູ່. ເຮົາຊິຍັດໃສ່ໃນເອກະສານ ເອກະສານລົດຊະ ເພາະວ່າກັນປຽກນີ້ເລີຍ. ຕອນນີ້ເຮົາມີເວລາໄປຮອດຫ້ອງການບ້ານ ປະມານຊົ່ວໂມງໜຶ່ງ ເພາະວ່າ 4 ໂມງເພິ່ນເລີກວຽກ ກໍແປວ່າເຮົາໄປຮອດພຸ້ນໃຫ້ມັນຮອດກ່ອນ 4 ໂມງ. ຫາຍແລ້ວ. ນ້ຳລົງຫຼາຍແທ້. ຫົນທາງທີ່ມັກເມີນ ສິ່ງສຳຄັນຂີ່ລົດຍາມຝົນແຫຼະ ຢ່າໄປຂີ່ປະໝາດ. ໂອ້ ນ້ຳດີ ແຍ່ ແຍ່ ໄປວະ. ຕອນນີ້ຢູ່ແຈເບື້ອງເມືອງຫາດ ແດດອອກລະ. ອໍ ທີ່ດິນ ເຫັນກ້ອງກ່ອນ. ໂອ້ ຂີ້ຝຸ່ນຂີ້ດິນນະ ພຸ່ງໃສ່ ເຮັດໃຫ້ຈໍກ້ອງມົວ. ເອີ ນ້ຳເຊັດຕະຫຼອດ. ນຳບໍ່? ບໍ່ຄິດຕຳຫຼວດຂີ່ຟໍຊາແມ່. ເມື່ອກີ້ຕຳຫຼວດຂີ່ຟໍຊາ ໂອ້ຍ ຕົກໃຈ. ຕອນນີ້ຝົນເຊົາຮຽບຮ້ອຍແລ້ວ ຟ້າເລີ່ມແຈ້ງແລ້ວ ແຕ່ວ່າຢູ່ເບື້ອງຂ້າງຫຼັງຫັ້ນ ເມກຫາກໍໄຫຼໄປ ໂຄດມືດ. ຢູ່ແຖວນີ້ກະຊ່ວງນ້ຳຖ້ວມກະໜ້າຈະຖ້ວມເລີຍເນາະ ເພາະແຖວນີ້ກະຕິດແຄມຂອງເດ້. ຫຼາຍຢ່າງກັນເຈື່ອນຢູ່ແຖວນີ້ ໜ້າຈະຍັງບໍ່ທັນເຮັດແລ້ວເທື່ອ. ບໍ່ກ້າຂີ່ນຳກົ້ນລົດຄັນນີ້. ຊິລອງຖາມເຂົາເຈົ້າກ່ອນ ບໍ່ຮູ້ວ່າແຖວນີ້ ລອງຖາມອີກກໍໄດ້. ເຮົາຂໍຖາມແດ່ ອັນນັ້ນ ບ້ານຊາຍຟອງເໜືອຢູ່ໃສ? ຫ້ອງການບ້ານຢູ່ໃສ? ໂອ້ ນີ້ບໍ? ອໍ ຂອບໃຈເດີ. ພໍດີມາຈຸດເປະເລີຍ. ແວ່ຖາມຜູ້ສາວ. ເຮົາຂໍຖາມແດ່ ຫ້ອງການບ້ານຊາຍຟອງເໜືອ ຢູ່ແຖວນີ້ ແຄມທາງນີ້ຫວາ? ຕໍ່ໜ້າຮ້ານຂາຍເຄື່ອງທາງນັ້ນ. ໂອ້ ໂອເຄ ໂອເຄ ເບິ່ງຂວາມືນີ້ເນາະ. ແມ່ນ. ໂດຍ ໂດຍ ຂອບໃຈ. ອໍ ນີ້ບໍ? ບ້ານຊາຍຟອງເໜືອ ໂຮງຮຽນປະຖົມ ຫ້ອງການບ້ານ. ໂອເຄ. ເສື້ອກັນຝົນນະຄັບ ຕອນນີ້ຝົນເຊົາລະ. ໂອ້ຍ ມາຮອດຫ້ອງການບ້ານຊາຍຟອງເໜືອປະມານຈັກນາທີວະ? ປະມານ 30 30 ປາຍນາທີນີ້ແຫຼະ. ອອກມາຫວ່າງຕອນ 2 ໂມງ ອອກມາຕອນ 2 ໂມງ 2 ໂມງເຄິ່ງນີ້ແຫຼະ ມາຮອດນີ້ກໍ 3 ໂມງປາຍ. ຕອນນີ້ເຮົາກໍເຊັນເອກະສານເປັນທີ່ຮຽບຮ້ອຍແລ້ວ ແຕ່ວ່າຢາກດົນໜ້ອຍໜຶ່ງ ເພາະວ່າເພິ່ນຖາມເລື່ອງເອກະສານ ເພິ່ນລົມເລື່ອງເອກະສານກັນ. ຕອນນີ້ຈັກໂມງແລ້ວວະ? 3 ໂມງ 44 4 ໂມງຍ່າງ ເຮົາຮີບກັບລົງໄປໃຫ້ດ່ວນທີ່ສຸດ ເພາະວ່າຍັງມີອໍເດີອີກທີ່ຍັງຄ້າງຢູ່.